VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ອັນນີ້ແມ່ນ EP 2 ເນາະ ຂອງການມາປາກເຊທ່ຽວກັບເອື້ອຍແອນນີກັບອ້າຍແຫຼ້. ມາຊ່ວງນີ້ຫຼາຍຄົນເດ້. ຕອນນີ້ເຮົາຢູ່ທີ່ວັດພູເນາະ ໂດນແລ້ວເຮົາບໍ່ໄດ້ມາວັດພູເນາະ ປະມານ 2 ປີແລ້ວ. ມາຊຸດນີ້ກໍຊິມີອ້າຍບິກ ມີທີມງານປາກເຊຢູ່ນີ້ແຫຼະ ຫຼາຍຄົນຢູ່ເນາະ ຊິມາທ່ຽວວັດພູ. ຄັນນັບໄດ້ໜ້າຈະປະມານ 3 ປີແລ້ວ ບໍ່ໄດ້ມາທ່ຽວວັດພູເນາະ. ບັນຍາກາດຢູ່ນີ້ກະເຢັນດີເນາະ ກາງເວັນກະ ຄັນຢູ່ໃນຮົ່ມກະເຢັນ ຄັນຢູ່ນອກແດດກະຮ້ອນເນາະ. ມາເດີ ມາເດີ ມານັ່ງລົມກັນ. ຫວ່າງ 3 ປີຫຼັງເຮົາມານີ້ ບໍ່ທັນເປັນແບບນີ້ເນາະ. ອັນນີ້ເຂົາແປງໃໝ່ ຫຼືວ່າເປັນນຳເຮົາບໍ່ຈື່ບໍ່ວະ. ແຕ່ວ່ານີ້ເຂົາປູກໃໝ່ນີ້ ເຂົາເຮັດໃໝ່ ເຂົາເຮັດທາງເຂົ້າອີ່ຫຍັງໃໝ່. ບັດນີ້ເຂົາກໍຊິປູກຫຍ້າຕື່ມ ເຮັດໃໝ່ເນາະ. ເຮົາຊິຈື່ແຕ່ແຖວນີ້ ມັນຊິມີບ່ອນຂາຍ ເຂົາຂາຍເຂົ້າປຸ້ນ ມີຫຍັງນີ້ ແຊບເດ້. ແຕ່ວ່າບໍ່ຮູ້ວ່າຕອນນີ້ເຂົາຍັງຂາຍຢູ່ຫຼືບໍ່ເນາະ. ອັນນີ້ແມ່ນຜ້າເນາະ ຜ້າໄໝ ແມ່ນບໍ່? ກະເປົາຜ້າໄໝ. ໂອ້ ເທ່ວ່ະ. ເຂົາເຈົ້າໜ້າຈະເປັນຜ້າໄໝ ເຂົາເຈົ້າຖັກເນາະ. ອັນນີ້ກໍເປັນແພ ເຂົາເຈົ້າຂາຍ. ອັນນີ້ພວກເສື້ອ ເສື້ອໄໝ. ໂອ້ ຄັນມາຖ່າຍເພງຍັງຊື້ເສື້ອນີ້ໃສ່ເຂົ້າເລີຍ ກັບບັນຍາກາດວັດພູເນາະ. ຊຸດຫຼາຍແຮງ. ໂອ້ ຊຸດນີ້ເທ່ເວີຍ. ສະບາຍດີເນາະ ພົບກັບຊ່ອງບ່າວເປົາເນາະ. ບ່າວເປົາພາເພີນ. ຫຼາຍເດືອນແລ້ວບໍ່ ບໍ່ໄດ້ລົງຄລິບ? ຫຼັກປີເນາະ. ປີແຫຼະ. ປີໜຶ່ງເນາະ. ປີ ເພາະວ່າຕັ້ງເປົ້າໄວ້ວ່າ ມານີ້ລະຄິດຮອດຊ່ວງພໍ່ແມ່ຖາມຫາເນາະ ຊ່ວງຕອນເຮົາເຮັດເພງໃໝ່ໆເນາະ ທ່ຽວພາກັນເລາະທ່ຽວຖ່າຍ MV ຢູ່ນີ້ແຫຼະ. ຖ່າຍຊະບໍ່ຢູ່ນີ້? ໂອ້ ເອີ ແມ່ນແລ້ວເນາະ. ຖ່າຍ ແມ່ນແລ້ວ ເຮົາມານະ ຖ່າຍໂຕຊີນໂຕນາງນ້ອຍເດ້. ເພງນີ້ຂ້ອຍບໍ່ໄດ້ມາ ເພງນີ້ຂ້ອຍເມືອຫວຽດ. ແມ່ນ. ແຕ່ວ່າເຮົາໄດ້ມາທ່ຽວນີ້ເດ້ ມາຊ່ວງມີອ້າຍໂຕໂຕ້ ມີຫຍັງເດ້ ຫຼາຍຄົນ ມ່ວນເດ້. ແຕ່ເຂົາເຮັດໃໝ່ເດ້ເນາະ ຢູ່ນີ້ເນາະ. ແມ່ນ. ເຮັດໃໝ່ແດ່. ອັນນີ້ແບຣນລາວ ຂາຍແພງ. ໂອ້ ມາຖ່າຍເພງ ມາຊື້ເຄື່ອງຢູ່ນີ້ໃສ່ແລ້ວກໍແລ້ວເນາະ. ເຊົ່າ ມີເຊົ່າບໍ່ວະ? ຕອນນີ້ເຮົາມາສັ່ງຄາປູຊິໂນ. ເຂົາເຈົ້າໃສ່ເນາະ ເປັນໄມ້ໄຜ່. ກິນຫຍັງ? ຈະໄດ້ແກງກິນ ຊິບບໍ່? ຂົມ. ເປີດຄລິບມາຍັງບໍ່ທັນເຫັນອ້າຍແຫຼກັບເອື້ອຍແອນນີຊ້ຳ. ສະບາຍດີ. ອ້າຍແຫຼກັບເອື້ອຍແອນນີມານີ້ເປັນ first two. ແມ່ນກໍ ເອົາ ຄັ້ງແລກ first time ຄັ້ງທີສອງ first two. ບໍ່ແມ່ນ. ອ້າວ ບໍ່ແມ່ນບໍ່? ບໍ່ແມ່ນ second time. Second time second time. ອ້າວ ທີສາມເດ້ບັດນີ້ Third time. Third time ເນາະ. ປີ້ ອັນນີ້ມັນ ticket ticket ກ່ອນເຂົ້າງານ ເອີຍ ກ່ອນເຂົ້າງານເດ້ ticket ກ່ອນເຂົ້າໄປທ່ຽວຊົມວັດພູຈຳປາສັກເນາະ. ໂອ້ ຢູ່ເທິງທາງໜ້ານີ້ແມ່ນຫໍພິພິທະພັນເນາະ. ບ່ອນນີ້ແມ່ນ ໂອ້ ອັນນີ້ແມ່ນແຜນທີ່ເນາະທຸກຄົນເນາະ ແຜນທີ່ທາງວັດພູເນາະ. ມັນເປັນພາສາອັງກິດເອີ້ນວ່າ map ເນາະ ແມ່ນບໍ່ວະ? Map ແບບວັດພູເນາະ ບ່ອນທາງເຮົາຊິ ຈຸດທີ່ວັດພູມັນເປັນຈັ່ງໃດ ຍ່າງຂຶ້ນເທິງມັນຊິເປັນຈັ່ງໃດເນາະ. ອັນນີ້ມັນຢູ່ລຸ່ມ ເຮົາຍ່າງຂຶ້ນໄປ. ສ່ວນໂຕນີ້ແມ່ນຮູບແຕ່ລະບ່ອນເນາະ. ຫຼັງຈາກຊື້ປີ້ແລ້ວ ເຮົາກໍມາທາງນີ້ ທາງເຂົ້າ. ອັນນີ້ແມ່ນທາງເຂົ້າ ມັນຊິມີພວກລົດເຂົາເຈົ້າມາຮັບແຂກເນາະ. ເຮົາມີປີ້ ເຮົາກໍຍ່າງເຂົ້ານີ້ເລີຍ. ສະແກນຢູ່ນີ້ເນາະ. ໂອເຄ ຈາກສະແກນແລ້ວກໍຂຶ້ນລົດນີ້ເນາະ ເຂົາກໍຊິພາເຮົາຂຶ້ນໄປວັດພູຢູ່ເທິງນີ້ເນາະ. ນ້ອງໄປຄັ້ງແລກ. ແມ່ນບໍ່? ເປັນຈັ່ງໃດເດ້ ເຫັນບໍ່ວັດພູ? ປາ ໃຫຍ່ເດ້ຢູ່ເທິງ. ຫຼັງຈາກສະແກນປີ້ແລ້ວ ວັດພູຢູ່ເທິງນີ້ເນາະທຸກຄົນ ຂີ່ຂຶ້ນໄປເທິງນີ້ ຂ້າງນີ້ແມ່ນຫໍພິພິທະພັນ. ວັດພູເນາະ. ເຮົາຕ້ອງຂຶ້ນໄປເທິງຫວາ? ເດ້ ຍ່າງຕາມນີ້ ທາງນີ້ໄປ ແລວທາງນີ້ໄປຂຶ້ນ ມັນຊິມີເດ້ນີ້ເນາະ ຊັ້ນໜຶ່ງຢູ່ນີ້ ຊັ້ນສອງ ບໍ່ຮູ້ວ່າຈັກຊັ້ນເນາະ ເພາະວ່າ ບີເຄີຍຂຶ້ນໄປບໍ່? ອ້າຍເຄີຍຂຶ້ນແຕ່ຊັ້ນສອງ ອ້າຍບໍ່ເຄີຍຂຶ້ນໄປຮອດເທິງ. ລອງບໍ່? ໂອ້ຍ ເມື່ອຍ. ເມື່ອຍກະ ມັນເປັນຂັ້ນໄດ ມັນຊັນແຮງເລີຍ ບາດຕອນລົງຕ້ອງໄດ້ນັ່ງຕະຫຼອດລົງ. ມາບໍ່ໄດ້ຄິດຮອດ ຕອນນັ້ນເຮົາເຄີຍມາບຸນວັດພູເນາະ ມາແລ້ວກະຕັ້ງແຄມ ແລ້ວກະນອນ ນອນຢູ່ນີ້ເລີຍເນາະ ເພາະວ່ານອນຢູ່ນີ້ ຕື່ນມາເຊົ້າມາແລ້ວກະໃສ່ບາດເນາະ ເພາະວ່າຄົນຫຼາຍ ຄົນນີ້ແໜ້ນເບິດຍ່າງເລີຍ ເຕັມແຖວນີ້ນີ້ ຄົນປູສາດນອນເບິດ. ດຽວເຮົາຊິພາທຸກຄົນມາເບິ່ງໜອງເນາະ. ບັດນີ້ແຕ່ກ່ອນເຮົາມາບຸນວັດພູ ເຮົານອນຢູ່ນີ້ເນາະ ເຮົາຕັ້ງແຄມ ບ່ອນນີ້ແຫຼະ ບ່ອນເຮົານອນເນາະ ຕອນມາບຸນວັດພູເນາະ. ທາງຂຶ້ນວັດພູ ຢູ່ພື້ນກໍຊິເປັນຫີນ ແລ້ວກໍມີເສົາລຽງຂຶ້ນໄປຮອດເທິງເລີຍ. ເປັນໃດວັດພູ? ງາມ. ເປັນຢູທູບເບີນີ້ໃຜວ່າງ່າຍ. ອັນນີ້ເຮົາມາບໍ່ຖືກຊ່ວງບຸນຊື່ໆ ຄັນມາຖືກຊ່ວງບຸນນີ້ຄົນຫຼາຍໆ. ຍ່າງປະມານ ກໍບໍ່ໄກປານໃດເນາະ ຍ່າງໄປຊົມວິວນຳ. ຢູ່ລຸ່ມນີ້ກໍຊິເປັນພື້ນເປັນຫີນແບບນີ້ເນາະທຸກຄົນເນາະ ລຽງກັນຂຶ້ນໄປເທິງ. ຮອດແລ້ວເນາະ ຕົ້ນຕານຄູ ເອກະລັກຢູ່ວັດພູເນາະ. ນີ້ ຂ້າງນີ້ກໍວັດພູ ບ່ອນທາງລຸ່ມ ຊັ້ນແລກກໍຈະເປັນແບບນີ້ ຍັງງາມຄືເກົ່າເນາະ. ໄດ້ເຂົາ ລະວັງຕົວນັ້ນຊິຄົບກັນ. ບຸບເບ້ຫຼອດເນາະ. ສູເອີຍ ມັນຮ້ອນ ມັນຮ້ອນ ຢາກມາຢູ່ບໍ່? ສູ ຄູ່ຢູ່ວ່າໂຕເອງຕຸ້ຍ ຢາກມາຍ່າງຢູ່. ເອີ ອັນນີ້ເອີ້ນກູເດ້ ມາ ມາ ບິກ ບິກ ຖ່າຍຮູບ ເບະ ເບະບິກເດ້ ເບະບິກ. ແລ່ນມາແຕ່ພຸ້ນ. ມາທຸກປີນະ ປີກາຍນີ້ກໍມາຄືກັນ. ນີ້ເຂົ້າໃນ ໂອ້ໂຫ ແມ່ນຢູ່ໃນເຢັນເດ້ ເພາະວ່າເຂົາເຈົ້າເປີດແອເນາະ. ເປີດແອທຳມະຊາດ. ໂອ້ ໂອ້ ນີ້ເນາະ ມີຮູບເຂົາແກະສະຫຼັກ. ເຂົາຈະເຮັດໄດ້ແນວໃດ? ແມ່ນ. ໂອ້ ຄືຊິແບບໃຊ້ເວລາດົນເນາະ ກວ່າຊິແກະແລ້ວ. ນີ້ເນາະ ມຸມເຮົາເຄີຍຖ່າຍຮູບຕອນນະ. ດຽວເຮົາຊິເອົາຮູບໃຫ້ເອື້ອຍແອນນີ້ເບິ່ງເນາະ. ນີ້ເບິ່ງແມ່ແອນນີ້ ເບິ່ງຮູບວ່າ ໂອ້ ຕະກີ້ບໍ່ນີ້ນະ ຖ້າເປັນບ່າວ ດຽວນີ້ ລາວຖ່າຍອີກແມ່ ຕ້ອງໃສ່ເທ່ ສະໄຕນັ້ນນະ ມັນຄືບໍ່ຄືເກົ່າ. ອ້າວ ຄິດຮອດເນາະ ຖ່າຍຮູບໃຫ້ໃຜ? ຄິດຮອດສະໄໝນັ້ນເນາະ. ສະໄໝໃດ? ພໍ່ແມ່ຖາມຫາພຸ້ນແຫຼະ ສະໄໝນັ້ນມາ ເຮົາມາໂທດ ເຮົາມາຖ່າຍຮູບ ຖ່າຍຫຍັງນີ້ ເຮົາມາເພງຫຍັງ? ໂອ້ ເພງຖ່າຍນາງນ້ອຍ. ເອີ ອັນນັ້ນຂ້ອຍບໍ່ຢູ່ ນາງນ້ອຍ ນາງນ້ອຍແລ່ນຢູ່ບັດພຸ້ນ ເຫລອ? ມັນກໍໃຜບອກ ບັກໂຊບອກ ແມ່ນບໍ່? ເອີ ຕ້ອງແລ່ນແບບ ໂຊວ່າຕ້ອງແລ່ນແບບໃຫ້ມັນເປັນແບບທຳມະຊາດສຸດ ນາງນ້ອຍ ຈັ່ງຊີ້ແຫຼະ. ຈັ່ງໃດກໍ ນາງນ້ອຍ ດຽວເຮົາຊິຕັດໃຫ້ເບິ່ງເນາະ. ມີດອກ ດອກຈຳປາງາມນະ ຕົ້ນ ໂອ້ ໜ້າຈະໄດ້ ໂຊກດີໄປເກັບດອກຈຳປາທີ່ມີ 6 ກີບ. ແທ້ ອີ່ຫຼີນີ້ ອີ່ຫຼີ ແລ້ວກໍໃສ່ກະເປົາເງິນໄວ້ ຫາໂລດຫາຍາກ. ດອກຈຳປາທີ່ເປັນ 6 ກີບເນາະ ລອງເບິ່ງ ມີບໍ່? ດອກຈຳປາສ່ວນຫຼາຍມີແຕ່ສີ່ຫຼືຫ້າ ຫົກນີ້ຫາຍາກເນາະ. ມີບໍ່? ເຫັນບໍ່? ສ່ວນຫຼາຍດອກຈຳປາມີແຕ່ 5 ກີບເນາະ. ເດ້ ດອກ ເດ້ ໂອ້ ນີ້ເນາະ ດອກຈຳປາ ໃຫ້ເຮັດວ່າເຮົາຫາໄດ້ ເອົາເລີຍ ໂອ້ ເອົາໆ ສາມ ສອງ ໜຶ່ງ ແອັກຊັນ. ໂອ້ 6 ກີບນະ ນີ້ ໂອ້ ໝານແລ້ວບັດນີ້ ເອົາໃສ່ກະເປົາ. ອ້າຍບິກວ່າ 6 ກີບແລ້ວ ແມ່ນ ໂຊກດີເນາະ ຖືກເລກບໍ່ຈັກມື້ແລງ ຖືກເລກແລ້ວ ຕ້ອງຊື້ແລ້ວ ຊື້ເລກປາແລ້ວ ຊື້ເລກ 6 ກີບ ກ່ຽວຫຍັງກັນ ເລກຫົກໂຕເດ້ ເລກປາຫົກໂຕເນາະ ຕ້ອງມາແລ້ວ ເອົາໃສ່ກະເປົາ ໄດ້ຖືອີກແລ້ວ ໃສ່ກະເປົາໄວ້ຈັ່ງໝານ. ອ້າວ ໂອ້ຍ ສວຍດີ ຍ່າງກັບຄືນເລີຍ. ໂອ້ ງາມເນາະ ວິວຢູ່ນີ້ ງາມ ເບະບໍ່ໄຫວແລ້ວເນາະ ບໍ່ໄດ້ເມື່ອຍກັບຍ່າງ ເມື່ອຍອູບມັນ 2 ໂລ. ໄປໃສກໍຕ້ອງໄດ້ອູບ ເປັນໝານີ້. ຮອດແລ້ວເນາະ ບ່ອນເຂົາເຈົ້າຂາຍເຂົ້າປຸ້ນ ນີ້ ເດ້ ຢູ່ເທິງ ໄປກິນເຂົ້າປຸ້ນກັນບາດນີ້ ມາກິນເຂົ້າປຸ້ນ. ເພິ່ນກໍກິນບໍ່ເຂົ້າປຸ້ນອັນນີ້ ບໍ່ ເພິ່ນກໍກິນໜ້າເຂົ້າປຸ້ນນະ. ໂອ້ ຂາຍດີເດ້ນີ້ແມ່ ຊິເບິດແລ້ວເດ້ນີ້. ເບິດແລ້ວ ຊິເບິດແລ້ວເດ້. ຖ້ວຍເທົ່າໃດແມ່? ຖ້ວຍ 30. ໂອ້ຍ ກິນເຂົ້າປຸ້ນ ຖືກແທ້. ບໍ່ວ່າລາວຫາມມາແຕ່ລຸ່ມພຸ້ນບໍ່ນີ້? ໂດຍ ໂດຍ. ໂອ້ ເພື່ອຊິຂຶ້ນມາຮອດ. ໂອ້ ອັນນີ້ລາວຫາມຂຶ້ນມາບໍ່? ຮະ? ຄືຂຶ້ນມາໄດ້ຊະ ຄືວ່າເຂົາຫາມ. ຄືວ່າເຂົາຫາມຂຶ້ນມາເລີຍ. ລາວຫາມ ແຕ່ລາວຫາມ ຫາມ. I'm a non-local, but I became a local. ມາ ລູກຖ້ວຍໜຶ່ງເດີແມ່ເດີ ຂອງລູກຖ້ວຍໜຶ່ງ. ໂອ້ຍ ພໍກັນບໍ່ນີ້ ລາວຂາຍດີໂພດນີ້ ຊິເບິດແລ້ວນີ້. ເບິດແລ້ວບໍ່ຈັກ. ບໍ່ພໍກັນ ບໍ່ພໍກັນ. ເບິດທຸກມື້ ແມ່ ເຮັດບໍ່ ທາງໃຫ້ຄັກ. ເຂົ້າປຸ້ນໃສ່ປາແດກໄດ້ເນາະ. ແມ່ ອໍ ແມ່ ອໍ ເອົາບໍ່ ແມ່ ໂດຍ ບໍ່ໄດ້ໃສ່ໂຊພານົວຕິແມ່? ແມ່ຈະ ເຈັບທ້ອງ. ໃສ່ໂຊ ໃສ່ໂຊພານາ ໂຊພານົວ. ເອົາລູກ ເອົາຂອງ ຄົນກິນອົມ ຮະ? ຄົນກິນ ອີຫຍັງວ່າແມ່ ຈະວ່າ ຄົນຂາຍອົມຍິ້ມ ຄົນກິນອົມຫຼຽນ. ໂອ້ ຂ້ອຍເຫັນ ຂ້ອຍເຫັນລົດເບັນຈອດຢູ່ລຸ່ມລົດລາວນີ້ດອກ ລົດເບັນ. ໂອ້ຍ ລູກເອີຍ ຫາລົດຂີ່ຍັງຍາກ ແກຊິໄປເວົ້າ ວ່າ ຂ້ອຍວ່າຢູ່ຍັງວ່າ ດຽວກັນແລ້ວ ວ່າຢູ່ ເຫັນລົດເບັນຢູ່ລຸ່ມລາວ ຍັງຍາກລູກເອີຍ ລາວນີ້ດອກ ລົດລາວນີ້ດອກ. ຍັງຈັກ ໂອ້ ຍັງມີຖ້ວຍດຽວ. ຍັງຢູ່ນີ້. ເຮົາ ສູດເຮົາປຸງຕ້ອງໃສ່ນ້ຳຕານ. ໝາກເຜັດຢູ່ໃສວະ? ນີ້ບໍ່ ນີ້ບໍ່ໝາກເຜັດເອື້ອຍ? ແມ່ນ ເປັນນ້ຳໜາ. ອ້າວ ໄດ້ນ້ຳໜາມີບໍ່? ນີ້ເດ້ ນ້ຳໜາສົດ ຈະມາໃສ່ ໃສ່ໂລດ ແຊບ. ແມ່ຕື່ມນ້ຳອີກໜ້ອຍໜຶ່ງໄດ້ບໍ່? ໂດຍ ໄດ້. ມາຕື່ມນ້ຳໃຫ້ໄດ້ໄໝ? ເອົາເລີຍ ຊິເບິດໝໍ້ແລ້ວ. ຮະ? ໄດ້ ມາ. ແບບນີ້ເນາະ. ເຂົາຈະມາກິນເຂົ້າປຸ້ນລາວນີ້ເນາະ ຖ້ວຍ 35 ແມ່ນບໍ່ ອ້າຍບິກ? ເຮົາຕ້ອງໄດ້ເສຍເງິນ 60 ພັນພຸ້ນເດ້ນີ້ ຈຶ່ງຊິໄດ້ກິນເຂົ້າປຸ້ນລາວ ເພາະວ່າຊື້ປີ້ເຂົ້າມານຳເດ້. ໂອ້ ເພິ່ນໃຈແດງກິນຄື. ຫຼັງຈາກກິນເຂົ້າປຸ້ນແລ້ວ ກໍຊິຍ່າງລົງເນາະ ຢູ່ເທິງພຸ້ນ ເຂົາເຈົ້າຂຶ້ນໄປ ພວກອ້າຍເປົາຍັງບໍ່ທັນລົງມາຊ້ຳເນາະ. ນີ້ເຮົາກິນເຂົ້າປຸ້ນຢູ່ຮ້ານນີ້ ບ່ອນນີ້ແຕ່ກ່ອນມັນລົງໄດ້ເນາະ ມັນເປັນທາງລົງ ແຕ່ວ່າມັນຊັນໂພດ ເຂົາກໍເລີຍບໍ່ໃຫ້ລົງ ເຂົາກໍເລີຍປິດ ເຂົາໃຫ້ຍ່າງອ້ອມທາງຂ້າງເອົາ. ຊັນບໍ່? ເຫັນບໍ່? ໂດດລົງໄປ. ງາມເນາະ ຫຼຽວເບິ່ງມຸມນີ້ລົງໄປນະທຸກຄົນເນາະ. ຂາສັ່ນເລີຍ. ດຽວຊິຖ່າຍທຸກຄົນເບິ່ງມຸມນີ້ເນາະ. ວ່າມັນງາມສ່ຳໃດ. ນອກງາມ ຄັນເຮົາໄປຢືນຢູ່ລຸ່ມລະ ນີ້ ໂຄດສັ້ນຢູ່ບັດນີ້ ຫຼຽວລົງໄປນະ ຕົ້ນຈຳປາສອງຂ້າງ. ນີ້ ເບິ່ງແດ່ ມາຊື້ລົງໄປເລີຍ. ເປັນໃດ ມາຄັ້ງແລກ? ງາມ. ວ້າວບໍ່? ວ້າວ. ວ້າວ. ແຕ່ກ່ອນໜ້າຈະມັນງາມຢູ່ ແຕ່ມັນດົນໄປເນາະ ຫີນມັນຫຼົງ ນັ້ນນະ ມັນກະຕາມທຳມະຊາດເນາະ. ເນາະ ຄລິບເຮົາກະເດີນທາງຮອດຂັ້ນຕອນສຸດທ້າຍແລ້ວ ເນາະ ທ້າຍທຳແລ້ວເນາະ. ເນາະ ໄປກິນເຂົ້າປຸ້ນຢູ່ເທິງແລ້ວກໍລົງມາເນາະ ບໍ່ໄດ້ໄປໃສໄກ ວົນວຽນແຖວນີ້ແຫຼະ. ໂອເຄເນາະ ຄລິບເຮົາກະບໍ່ມີຫຍັງຫຼາຍເນາະ ປະມານນີ້ ຈົບ EP 2 ເນາະ. ດຽວມີ EP ຫຍັງມ່ວນເຮົາກໍຊິຖ່າຍທຸກຄົນເບິ່ງອີກເນາະ. ຈົບທີ່ວັດພູ EP ນີ້ພາທຸກຄົນທ່ຽວວັດພູເນາະ ແຕ່ວ່າເຮົາບໍ່ໄດ້ຂຶ້ນເທິງເນາະ. ໂອເຄ ເຈີກັນທຸກຄົນຄລິບຕໍ່ໄປ.